ທ່ານໃດທີ່ກຳລັງຈະຂ້າມໄປຈັງຫວັດໜອງຄາຍເພື່ອຊື້ເຄື່ອງຊື້ຂອງ ຫຼືວ່າທ່ອງທ່ຽວ, ຈົ່ງລະມັດລະວັງ ເພາະວ່າມັນເກີດເຫດການທະເລາະວິວາດໃນກຸ່ມຜູ້ຂັບໂດຍສານຮັບຈ້າງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທະເລາະວິວາດທີ່ກຳລັງເປັນກະແສໃນໂລກໂຊຊຽວໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນພາບເນາະ, ກໍຄືເຫດການເລື່ອງຂອງການທະເລາະວິວາດທີ່ເກີດຂຶ້ນໃນເພື່ອນບ້ານຂອງເຮົາ ກໍຄືຝັ່ງປະເທດໄທ. ແຕ່ມັນກະກ່ຽວເນື່ອງກັບຄົນລາວ ເນື່ອງຈາກວ່າຄົນທີ່ຖ່າຍພາບກໍເປັນຄົນລາວ ແລະ ຈຸດທີ່ມີການທະເລາະວິວາດກໍຄືຄົນລາວຢູ່ຫັ້ນຫຼາຍ ກໍຄືກຽມທີ່ຈະຂຶ້ນລົດ, ແຕ່ວ່າຄົນຂັບລົດເນາະ ກໍຄືມີການຜິດຖຽງກັນເລື່ອງຂອງການຍາດລູກຄ້າ ຈົນທະເລາະວິວາດກັນເປັນກຸ່ມໃຫຍ່, ສຸດທ້າຍໄດ້ກາຍເປັນເຫດການເສົ້າໜ້ອຍໜຶ່ງ ກໍຄືມັນມີຜູ້ບາດເຈັບເນາະ ກໍຄືແຂນຫັກ ແລະ ກໍຄິ້ວແຕກຈົນໄດ້ຫຍິບເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນກ່ອນ. ເຮັດ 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 ເຮັດເລີຍ ເອົາ ເອົາ ໂອ້ ຄົນຕີ ໂອ້ ຫົວແຕກ ເຮັດ ເຮັດ. ເອົາ ເອົາ ຄົນຕີ ເຮັດ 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 ວ້າວ ສຸດຍອດ. ແລະ ທີ່ຜ່ານໄປກໍຄືຄລິບຕົ້ນເລື່ອງທີ່ກຳລັງເປັນກະແສໃນໂຊຊຽວຂອງລາວ ແລະ ໄທໃນປັດຈຸບັນ, ເຊິ່ງວ່າມີຄົນເຂົ້າໄປສະແດງຄວາມຄິດຄວາມເຫັນວິພາກວິຈານຈຳນວນຫຼາຍ, ເຊິ່ງວ່າມັນສ້າງຜົນກະທົບໃຫ້ກັບພາບລັກເມືອງໜອງຄາຍ. ຄືເຫດການນີ້ເກີດຂຶ້ນຕັ້ງແຕ່ວັນທີ 26 ເດືອນ 10 ປີ 2025 ສພ ເມືອງໜອງຄາຍ ປະຕິບັດໜ້າທີ່ພະນັກງານສອບສວນເວນ ໄດ້ຮັບແຈ້ງຈາກສູນວິທະຍຸ ສພ ເມືອງໜອງຄາຍ ວ່າມີຜູ້ໄດ້ຮັບບາດເຈັບຈາກເຫດການທະເລາະວິວາດ ເຂົ້າມາຮັກສາໂຕທີ່ໂຮງໝໍເມືອງໜອງຄາຍ, ຈຶ່ງລາຍງານໃຫ້ກັບເຈົ້າໜ້າທີ່ ສພ ເມືອງໜອງຄາຍໄດ້ຮັບຊາບ ກ່ອນທີ່ຈະອອກກວດສອບສະຖານທີ່ເກີດເຫດຕົວຈິງ ພ້ອມກັບແຈ້ງເຈົ້າໜ້າທີ່. ເມື່ອໄປເຖິງກໍພົບເຫັນທ້າວ ກຽງໄກ ອາຍຸ 51 ປີ ເປັນຊາວບ້ານໝູ່ 5 ຕຳບົນຫາດຄຳ ອຳເພີເມືອງໜອງຄາຍ ຈັງຫວັດໜອງຄາຍ ໄດ້ຮັບບາດເຈັບບໍລິເວນແຂນ. ເຊິ່ງຜູ້ກ່ຽວໄດ້ໃຫ້ການວ່າ ກ່ອນເກີດເຫດໄດ້ເຫັນເພື່ອນ ກໍຄືທ້າວ ລາວີ ກຳລັງທະເລາະວິວາດກັບທ້າວ ອະທິສັກ ຈຶ່ງພະຍາຍາມທີ່ຈະເຂົ້າໄປຊ່ວຍເພື່ອນ, ແຕ່ກັບຖືກກຸ່ມຂອງທ້າວ ອະທິສັກ ເຊິ່ງມີທ້າວ ປໍ ແລະ ກໍທ້າວ ວັນ ແລະ ກໍທ້າວ ອຶ້ງ ລຸມທຳຮ້າຍຈົນເກີດການຕໍ່ສູ້ກັນຢ່າງຊຸລະມຸນ. ຈາກການສອບສວນເບື້ອງຕົ້ນ ຮູ້ວ່າທ້າວ ລາວີ ແລະ ກໍທ້າວ ອະທິສັກ ມີອາຊີບຂັບລົດຮັບຈ້າງ ກໍຄືລົດສາມລໍ້ຮັບຈ້າງ ຢູ່ບໍລິເວນສະພານມິດຕະພາບໄທລາວແຫ່ງທີ 1 ຈັງຫວັດໜອງຄາຍ ວຽງຈັນ ແລະ ກໍເກີດເຫດການຍາດຜູ້ໂດຍສານ ກໍຄືຍາດລູກຄ້າກັນ ຈົນບານປາຍກາຍເປັນເຫດທະເລາະວິວາດ, ໂດຍທ້າວ ວັນ ໄດ້ໃຊ້ກ້ອນຫີນທຸບໃສ່ທ້າວ ກຽງໄກ ຈົນແຂນຫັກ ແລະ ກໍທ້າວ ປໍ ໄດ້ໃຊ້ເກົ້າອີ້ພລາສຕິກ ຄືມາຕີໃສ່ທ້າວ ລາວີ ຈົນໄດ້ຮັບບາດເຈັບທີ່ຫົວ ໃນສ່ວນບໍລິເວນຫາງຄິ້ວເບື້ອງຊ້າຍ ຈົນຕ້ອງໄດ້ຫຍິບສີ່ເຂັມ. ເຫດການດັ່ງກ່າວມີນັກທ່ອງທ່ຽວຄົນລາວທີ່ກຳລັງຂັບລົດຜ່ານ ກໍຄືໄດ້ທຳການບັນທຶກວິດີໂອເອົາໄວ້ ແລະ ກໍນຳພາບດັ່ງກ່າວໄປເຜີຍແຜ່ລົງໃນໂລກໂຊຊຽວສ່ວນຕົວ ຈົນເກີດກະແສວິພາກວິຈານຢ່າງກວ້າງຂວາງ ເນື່ອງຈາກວ່າກະທົບພາບລັກຂອງຈັງຫວັດໜອງຄາຍ ໃນເລື່ອງຂອງເມືອງທ່ອງທ່ຽວຊາຍແດນ. ເບື້ອງຕົ້ນເຈົ້າໜ້າທີ່ຕຳຫຼວດໄດ້ລວບລວມຫຼັກຖານ ແລະ ກໍຢູ່ໃນຊ່ວງຂອງການເກັບກຳຂໍ້ມູນເພີ່ມເຕີມ ແລະ ກໍຈະເອີ້ນຄູ່ກໍລະນີທັງໝົດມາສອບສວນ ເພື່ອທີ່ຈະດຳເນີນຄະດີຕາມກົດໝາຍຕໍ່ໄປ, ພ້ອມທັງປະສານຫາໜ່ວຍງານທີ່ກ່ຽວຂ້ອງທີ່ວ່າເຂົ້າໄປຈັດລະບຽບຜູ້ຂັບລົດສາມລໍ້ຮັບຈ້າງບໍລິເວນດັ່ງກ່າວ ເພື່ອທີ່ຈະປ້ອງກັນບໍ່ໃຫ້ເກີດ ຂໍອະໄພ ເພື່ອທີ່ຈະປ້ອງກັນບໍ່ໃຫ້ເກີດເຫດການຊ້ຳຮອຍອີກ. ອັນນີ້ກໍຄືໃນດ້ານຂອງຂ່າວເນາະ ເລື່ອງຂອງການທະເລາະວິວາດ ເຊິ່ງຫຼາຍຄົນໜ້າຈະໄດ້ເຫັນລະ ພາບທີ່ມັນເກີດຂຶ້ນກໍຄ່ອນຂ້າງທີ່ຈະຮຸນແຮງ ແລະ ກໍເຮັດເປັນຂະບວນການ ກໍຄືມີການລຸມຕີກັນເນາະ ກໍຫຼາຍຄົນຊຸລະມຸນໄປໝົດ ເຊິ່ງວ່າເຈົ້າໜ້າທີ່ເຂົ້າໄປຫ້າມກໍຍັງບໍ່ຢູ່ເນາະ. ກໍຄືຕ້ອງຍອມຮັບວ່າຂ່າວນີ້ມາແຮງໃນໂຊຊຽວທັງໄທ ແລະ ກໍລາວ ເຊິ່ງວ່າມີການແຊກັນສະໜັ່ນ ແລະ ກໍມີຄົນເຂົ້າໄປວິພາກວິຈານຄ່ອນຂ້າງທີ່ຈະໜັກ ແລະ ກໍມັນເກີດຜົນກະທົບກັບພາບລັກເລື່ອງຂອງການທ່ອງທ່ຽວຂອງເມືອງໜອງຄາຍເອງເນາະ ເຊິ່ງວ່າຫຼາຍຄົນກະບໍ່ດີໃຈປານໃດກັບເຫດການທີ່ວ່າມັນເກີດຂຶ້ນ ໂດຍສະເພາະເລື່ອງຂອງພາບລັກດ້ານການທ່ອງທ່ຽວ ເພາະວ່າຕອນນີ້ຫຼາຍຄົນກະເກີດຄວາມກັງວົນ ໂດຍສະເພາະຜູ້ທີ່ວ່າຈະໄປໃຊ້ບໍລິການ ຫຼັກໆກະແມ່ນຄົນລາວເຮົານີ້ແຫຼະ ນັກທ່ອງທ່ຽວຈາກຝັ່ງລາວທີ່ຂ້າມໄປ ສ່ວນໃຫຍ່ກະຈະໄປໃຊ້ບໍລິການລົດຮັບຈ້າງຢູ່ຈຸດດັ່ງກ່າວ. ແຕ່ວ່າພໍເຫັນພາບຄວາມຮຸນແຮງແບບນີ້ ແນ່ນອນລະ ມັນກະສົ່ງຜົນຕໍ່ຄວາມເຊື່ອໝັ້ນ ແລະ ກະຄວາມໄວ້ວາງໃຈຂອງນັກທ່ອງທ່ຽວ ໂດຍສະເພາະນັກທ່ອງທ່ຽວຈາກຝັ່ງລາວເນາະ ຄົນທີ່ວ່າໄປໃຊ້ບໍລິການໃນຈຸດດັ່ງກ່າວ ກໍຖືວ່າເປັນອັນດັບໜຶ່ງລະ ສຳລັບຄົນທີ່ມາຈາກຝັ່ງລາວເຮົາທີ່ວ່າໄປໃຊ້ບໍລິການເນາະ. ແຕ່ວ່າຕອນນີ້ກະຫຼາຍຄົນກະລະຫວາດລະແວງເລື່ອງຂອງການໄປໃຊ້ບໍລິການຢູ່. ຄືເບິ່ງໃນມຸມນັກທ່ອງທ່ຽວ ແລະກະຄົນທີ່ວ່າເຄີຍໄປໃຊ້ບໍລິການເນາະ, ຂ້າພະເຈົ້າເອງກະເປັນຄົນໜຶ່ງທີ່ວ່າໄປໃຊ້ບໍລິການຢູ່ຫັ້ນຕະຫຼອດ, ກະຄືເວລາຂ້າມໄປໄທນີ້ຈະບໍ່ໄດ້ເອົາລົດໄປເນາະ, ສ່ວນໃຫຍ່ຈະໄປໃຊ້ບໍລິການກະຄືລົດສາມລໍ້ ເພື່ອທີ່ຈະເຂົ້າເມືອງ ຫຼືບໍ່ກະຂ້າມໄປທີ່ຈັງຫວັດອຸດອນເນາະ, ກະຄືຕ້ອງໄດ້ໄປໃຊ້ບໍລິການຈຸດດັ່ງກ່າວ ຖ້າວ່າບໍ່ໄດ້ເອົາລົດໄປ. ມາເບິ່ງໃນມຸມມອງຄົນທີ່ເຄີຍໃຊ້ບໍລິການເນາະ, ຖ້າວ່າຂ້ອຍໄປເຈີເຫດການດັ່ງກ່າວທີ່ວ່າເຂົາກຳລັງຕີກັນ, ເຮົາກະຄົງຈະຫຼີກລ່ຽງການໃຊ້ບໍລິການໄປກ່ອນ ເພາະວ່າຂາດຄວາມເຊື່ອໝັ້ນ ແລະກະຄ່ອນຂ້າງທີ່ຈະເປັນຫ່ວງເລື່ອງຂອງຄວາມປອດໄພ. ຖ້າວ່າເຮົາເຫັນພາບຄວາມຮຸນແຮງແບບນັ້ນ, ຖ້າວ່າເຮົາຍັງກ້າໄປນີ້ ກະສົມຄວນຢູ່ເດ້, ເພາະວ່າມັນຄ່ອນຂ້າງທີ່ຈະຮຸນແຮງ ພາບທີ່ມັນເກີດຂຶ້ນ. ຫຼາຍຄົນກໍບໍ່ເຊື່ອໝັ້ນຄົນຂັບແຫຼະເນາະ, ຫຼັງຈາກທີ່ວ່າເຫັນພາບແບບນັ້ນ ຕ້ອງໃຊ້ເວລາໜ້ອຍໜຶ່ງ. ຄືພາບລັກມັນຮຸນແຮງ ແລະກະເປັນຂະບວນການຍົກພວກຕີກັນ, ເຊິ່ງວ່າເຈົ້າໜ້າທີ່ຫ້າມກໍຍັງເອົາບໍ່ຢູ່ເນາະ, ກະຄືດັ່ງທີ່ຫຼາຍຄົນເຫັນໃນພາບຕອນນີ້ລະ, ກະຄືມັນຄ່ອນຂ້າງທີ່ຈະເປັນຕາຢ້ານເນາະ, ໂດຍສະເພາະຜູ້ຍິງທີ່ວ່າໄປໃຊ້ບໍລິການ ແນ່ນອນລະ ຕ້ອງລະຫວາດລະແວງ. ຄືຕອນທີ່ເກີດເຫດຈິງ ນັກທ່ອງທ່ຽວຢູ່ຈຸດນັ້ນກໍຫຼາຍຄືກັນ, ໂດຍສະເພາະຄົນລາວທີ່ກຽມທີ່ຈະຂຶ້ນລົດເຂົ້າໄປໃນເຂດຕົວເມືອງໜອງຄາຍ ຫຼືວ່າຈັງຫວັດໃກ້ຄຽງເນາະ, ກໍເຫັນເຫດການທັງໝົດ. ສະນັ້ນຫຼາຍຄົນກໍອາດຈະຢຸດກ່ອນ ຫຼືວ່າງົດການໃຊ້ບໍລິການໄປກ່ອນ ເພາະວ່າມັນເປັນຕາຢ້ານຫຼາຍເນາະ. ເພາະເຫດການນັ້ນມັນບໍ່ແມ່ນການທະເລາະວິວາດແບບເຂົ້າໃຈຜິດ ຫຼືວ່າບໍ່ເຂົ້າໃຈກັນທຳມະດາ, ແຕ່ວ່າມັນເຖິງຂັ້ນເລືອດຕົກຢາງອອກ, ກໍຄືຜູ້ໜຶ່ງແຂນຫັກ ຜູ້ໜຶ່ງກໍຄືໄດ້ຫຍິບຄິ້ວສີ່ເຂັມເນາະ. ອັນນີ້ຄືມັນການທະເລາະກັນ ມັນບໍ່ແມ່ນທຳມະດາທົ່ວໄປ, ແຕ່ວ່າມັນຄ່ອນຂ້າງທີ່ຈະຮຸນແຮງເນາະ. ບັດນີ້ວ່າດ້ວຍເລື່ອງການທະເລາະວິວາດໃນກຸ່ມຄົນຂັບລົດຮັບສົ່ງໂດຍສານ, ທັງວິນມໍໄຊ, ທັງຄົນຂັບແທັກຊີສອງແຖວ ຕີກັນນີ້ແທບຈະເປັນເລື່ອງປົກກະຕິ, ບໍ່ວ່າຢູ່ໄທຢູ່ລາວກໍເກີດຂຶ້ນຄືກັນ ເລື່ອງຂອງການຍາດລູກຄ້າ. ຖ້າຈຸດໃດທີ່ວ່າມີການຈັດສັນ ແລະກະແບ່ງຄິວກັນບໍ່ເປັນລະບຽບ ບໍ່ລົງໂຕເນາະ, ຈະມີການທະເລາະວິວາດກັນແບບນີ້ນີ້ເປັນເລື່ອງປົກກະຕິ, ແທບຈະເກີດຂຶ້ນຕະຫຼອດ ບໍ່ວ່າຢູ່ໃສກໍຕາມ. ການຈຳກັດຈຳນວນຄົນທີ່ວ່າມາໃຫ້ບໍລິການນີ້ ກໍເປັນສິ່ງທີ່ຈະຊ່ວຍໄດ້ໃນລະດັບໜຶ່ງ. ສົມມຸດວ່າຄັນມັນຫຼາຍເກີນໄປ ແລະລູກຄ້າໜ້ອຍ, ແນ່ນອນລະມັນຈະຍາດກັນ, ແຕ່ຖ້າວ່າຄົນຂັບ ຫຼືວ່າຜູ້ມາໃຫ້ບໍລິການກັບລູກຄ້າມັນສົມດຸນກັນແບບນີ້ ມັນກໍຈະເຮັດໃຫ້ຢູ່ໄດ້ ແລະກໍບໍ່ຕ້ອງຍາດລູກຄ້າກັນ ເພາະວ່າແຕ່ລະຄົນກໍຈະໄດ້ໄປແນ່ນອນເນາະ. ແຕ່ຖ້າວ່າມັນຫຼາຍເກີນ ແນ່ນອນລະກໍຈະຕ້ອງໄດ້ຍາດກັນ. ຖ້າວ່າຄົນຂັບຫຼາຍນີ້ ມັນກໍລູກຄ້າມັນໜ້ອຍ ກໍຈະມີບັນຫາຢ່າງແນ່ນອນ. ສະນັ້ນຕ້ອງໃຫ້ໂຄຕາ ຫຼືວ່າຈຳກັດຈຳນວນເອົາໄວ້ໃຫ້ມັນແທດເໝາະກັບປະລິມານນັກທ່ອງທ່ຽວໃນແຕ່ລະຊ່ວງ. ຖ້າໃນຊ່ວງມັນຫຼາຍແດ່ ກໍເພີ່ມປະລິມານຜູ້ໃຫ້ບໍລິການຂຶ້ນ, ແຕ່ຖ້າວ່າຊ່ວງທີ່ຄົນມັນບໍ່ຫຼາຍແບບນີ້ ກໍອາດຈະຫຼຸດຜ່ອນລົງ ເພາະວ່າບໍ່ຕ້ອງຍາດລູກຄ້າກັນເນາະ, ມັນຈະດີກວ່າ. ຄືເລື່ອງຍາດລູກຄ້ານີ້ ມັນບໍ່ແມ່ນເກີດຂຶ້ນແຕ່ໃນປະເທດໄທ, ຢູ່ໃນປະເທດລາວເຮົາກໍເກີດຂຶ້ນຫຼາຍຄືກັນ, ກໍຕີກັນຕະຫຼອດ, ໂດຍສະເພາະໃນພວກຂັບແທັກຊີຊະສ່ວນໃຫຍ່ທີ່ວ່າມັກເກີດຂຶ້ນໃນບ້ານເຮົາ ກໍຍົກພວກຕີກັນຄືກັນກັບຢູ່ປະເທດໄທ, ແຕ່ສ່ວນໃຫຍ່ມັກຈະເກີດຂຶ້ນໃນເວລາກາງຄືນສຳລັບຢູ່ບ້ານເຮົາ. ອັນນີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ຄົນລາວຫຼີກລ່ຽງການໃຊ້ບໍລິການລົດສາທາລະນະເນາະ, ກໍຄືແບບລົດແທັກຊີ ຫຼືວ່າລົດເມຫຍັງຕ່າງໆ. ຄົນລາວຖ້າວ່າບໍ່ຈຳເປັນແທ້ໆ ເຂົາກໍບໍ່ໃຊ້, ສ່ວນໃຫຍ່ຈະນິຍົມໃຊ້ລົດໂຕເອງ, ບໍ່ວ່າຈະເປັນລົດຈັກ ຫຼືວ່າລົດໃຫຍ່ກໍຕາມເນາະ. ເວລາກາງຄືນນີ້ອັນຕະລາຍສຳລັບການໃຊ້ແທັກຊີໃນບ້ານເຮົາ, ເຊິ່ງວ່າເຫດການນີ້ມັນເກີດຂຶ້ນຕະຫຼອດເນາະ ສຳລັບຜູ້ທີ່ວ່າຂັບແທັກຊີຄຸກຄາມຜູ້ໂດຍສານ ຫຼືວ່າຜູ້ມາໃຊ້ບໍລິການ, ໂດຍສະເພາະຜູ້ຍິງ, ໂດຍສະເພາະຜູ້ທີ່ວ່າໄປກິນໄປດື່ມໃນເວລາກາງຄືນ ແລ້ວມີອາການເມົາ, ສ່ວນຫຼາຍຈະໂດນເນາະ. ບາງບໍລິສັດເໝືອນບໍ່ມີການຄັດເລືອກບຸກຄະລາກອນ ຫຼືວ່າຄັດເລືອກເລື່ອງຂອງຄຸນສົມບັດຜູ້ທີ່ວ່າຈະມາໃຫ້ບໍລິການຂັບແທັກຊີດ້ວຍຊ້ຳເນາະ, ເຊິ່ງວ່າຫຼາຍຄົນອາດຈະໄດ້ເຫັນເລື່ອງຂອງການຂັບລົດຜິດກົດຈະລາຈອນ ຫຼືວ່າການຂັບລົດບຽດຄົນອື່ນ ຫຼືວ່າຕຳຄົນອື່ນ ແລ້ວກໍເກີດອຸບັດຕິເຫດເລື້ອຍໆ. ຫຼາຍຄົນໜ້າຈະໄດ້ເຫັນນຳກັນເນາະ, ເຊິ່ງວ່າມັນເຮັດໃຫ້ພາບລັກຂອງການບໍລິການແທັກຊີມັນບໍ່ຄ່ອຍດີປານໃດ, ບວກກັບຂ່າວອາຊະຍາກຳຕ່າງໆ ທີ່ວ່າມັນເກີດຂຶ້ນຈາກແທັກຊີ ກໍຄ່ອນຂ້າງທີ່ຈະຫຼາຍຄືກັນໃນບ້ານເຮົາ. ທັງນີ້ທັງນັ້ນເນາະ ມັນກໍຂຶ້ນກັບຜູ້ປະກອບການ, ເຈົ້າຂອງບໍລິສັດ ຫຼືວ່າຜູ້ທີ່ວ່າສຳປະທານ. ຖ້າວ່າມີການຄັດເລືອກຄົນທີ່ດີ, ຈັດສັນຄິວໃຫ້ມັນລົງໂຕ, ບັນຫາເຫຼົ່ານີ້ມັນກະຈະບໍ່ເກີດຂຶ້ນຢ່າງແນ່ນອນເນາະ. ແຕ່ວ່າທີ່ມັນເກີດຂຶ້ນກໍຄືຄົນຂັບອາດຈະຫຼາຍເນາະ, ຜູ້ມາໃຊ້ບໍລິການອາດຈະໜ້ອຍ ແລ້ວກໍມີການຍາດຄິວກັນທີ່ຈະໄປ. ຖ້າວ່າມີການຈັດສັນເລື່ອງຂອງໂຄຕາ, ເລື່ອງຂອງຈຳນວນຜູ້ທີ່ວ່າຈະມາໃຫ້ບໍລິການ ມັນສົມດຸນກັບຜູ້ທີ່ວ່າຈະມາໃຊ້ບໍລິການ, ອັນນີ້ກໍຈະເຮັດໃຫ້ມັນລົງໂຕເນາະ, ມັນກໍຈະບໍ່ມີບັນຫາຜິດຖຽງກັນ. ແລະນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.